ສະບາຍດີທຸກຄົນ, ມື້ນີ້ເຮົາມາພົບກັນອີກແລ້ວເນາະ. ມື້ນີ້ກໍຄືຊິພາທຸກຄົນໄປເບິ່ງງານບຸນຜ້າປ່າສາມັກຄີເນາະ, ເພິ່ນຖອກມາຈາກຝັ່ງໄທເນາະ ເພື່ອສົມທົບທຶນສ້າງຫໍແຈກເນາະ ຂອງວັດບ້ານເຮົາເອງ. ແລ້ວເຮົາຊິພາໄປເບິ່ງໄປຊົມກັນເລີຍວ່າມັນເປັນຈັ່ງໃດເນາະ. ໂອເຄເນາະ, ຕອນນີ້ເຮົາກະເຂົ້າມາຮອດໃນວັດແລ້ວນະ. ອັນນັ້ນຫໍແຈກທາງຫຼັງກໍຄືຫໍແຈກທີ່ເພິ່ນຈະສ້າງໃໝ່ເນາະ ແລະທາງໜ້າເປັນຫໍແຈກເກົ່າຂອງເພິ່ນ. ພະສາສະໜາໃຫ້ຍືນຍົງຄົງໝັ້ນຕະຫຼອດໄປ. ອັນນີ້ກໍເປັນການດີໄດ໋ ອອກຕົນຍາດໂຍມພວກເຮົາ. ອັນນີ້ກໍເປັນການດີ ຖືວ່າເຮົານີ້ເປັນສັດທີ່ປະເສີດ ເປັນສັດທີ່ລ້ຳເລີດກໍວ່າໄດ້. ເພາະສະນັ້ນກໍຂໍສາທຸອະນຸໂມທະນານຳ ບໍ່ວ່າຈະເປັນ ອັນນີ້ກໍຄືບັນຍາກາດພາຍໃນເຮືອນຄົວເນາະ, ຄືເພິ່ນແຕ່ງກິນໄວ້ໃຫ້ສຳລັບແຂກທີ່ເພິ່ນເຂົ້າມາເນາະ. ເຂັ້ມເລີຍ ເອົາອອກໂລດ ໝໍ້ຕົວນີ້ເອົາອອກ ເອົາອອກ ເພາະສະກັດກໍໄດ້. ເອົາອອກ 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 ນີ້ ແມ່ເຖົ້າພັນ ພໍ່ເຖົ້າໝັ້ນ ເພິ່ນໄດ້ມອບປັດໄຈນຳມາຖວາຍ 100,000 ກີບ ແລ້ວກໍແກ່ທີ່ວ່າຢາກມານັ່ງພັກຜ່ອນ ຢາກມານັ່ງພັກຜ່ອນຢ່ອນໃຈ ກໍຂໍໃຫ້ເຊີນຈະເລີນພອນ ເຂົ້າມາໃນສາລາເຮົາໄດ້ ເຂົ້າມານັ່ງພັກຜ່ອນຢ່ອນໃຈ ເຂົ້າມາເອົາບຸນ ເຂົ້າມາເອົາກຸສົນນະ ຫຼືວ່າຢາກຮັບປະທານອາຫານເນາະ ອາຍ ເອົາມາສ້າງຄຸນງາມຄວາມດີ ບໍ່ໃຫ້ອາຍ. ບາງຄົນນີ້ມີປັດໄຈໜ້ອຍ ອາຍ ເພິ່ນວ່າບໍ່ກ້າໄປຮ່ວມອະນຸໂມທະນາ. ຕອນນີ້ກໍຄືນັ່ງຖ້າແຂກເພິ່ນທີ່ຈະມາທອດຜ້າປ່າຢູ່ເນາະ ເພິ່ນຍັງບໍ່ທັນອອກເທື່ອ. ແລ້ວກໍຂໍມອບໃຫ້ແດ່ຄຸນພະເດຊຄຸນພະຄຸນ ຄຸນພໍ່ແມ່ຄູບາອາຈານນະ ເປັນຕົ້ນກໍແມ່ນຂໍມອບໃຫ້ພະ ຕອນນີ້ແຂກເພິ່ນກໍມາຮອດແລ້ວ ແລ້ວກໍໄດ້ເລີ່ມແຫ່ເນາະ. ໃນການແຫ່ເຮົາ ເພິ່ນຈະແຫ່ອັນນັ້ນ ອ້ອມຫໍແຈກເນາະ ສາມຮອບ. ສຸດທ້າຍເຮົາແລ້ວເນາະ ທີ່ແຫ່ເນາະ ແລ້ວເພິ່ນຈະເອົາຕົ້ນເງິນຕົ້ນຄຳທີ່ເພິ່ນຖືຢູ່ນັ້ນເນາະ ຂຶ້ນໄປໄວ້ເທິງຫໍແຈກ ແລ້ວກໍຄືເສັດສິ້ນເລີຍເນາະ ໃນການແຫ່ຜ້າປ່າ. ກໍຄືຫຼັງຈາກທີ່ແຫ່ຜ້າປ່າເສັດສິ້ນແລ້ວເນາະ ເພິ່ນກໍຈະມາໃສ່ບາດ.